ທຸກຄົນ ມື້ນີ້ມາເຮັດຢູ່ເຮັດກິນນຳຊ່າງໜຸ່ມກັບເມຍເດີທຸກຄົນ. ເມຍຂ້ອຍກຳລັງມາເລງຢູ່ຕອນນີ້ທຸກຄົນເອີຍ. ນີ້ກໍຊິຄືການເຮັດລາບສົດ ຊອຍສົດເນາະທຸກຄົນເອີຍ. ນີ້ແຫຼະລາບຊອຍທຸກຄົນ. ນີ້ບ້ານເມຍຂ້ອຍຊິເອີ້ນວ່າລາບຊອຍທຸກຄົນ ແຕ່ວ່າບ້ານຂ້ອຍເອີ້ນວ່າຊອຍສົດທຸກຄົນເອີຍ ຊອຍສົດປານິນເນາະ. ເຮົາກໍຊິໃສ່ເຄື່ອງປອກເຄື່ອງປຸງແບບຄົບຈົບຢູ່ທີດຽວທຸກຄົນເອີຍ. ກໍມີຫຍັງເຮົາກໍໃສ່ຈົນໝົດທຸກຄົນເອີຍ. ຫຼັງຈາກເມຍຂ້ອຍຄັ້ນເອົາແບບວ່າຄັ້ນນ້ຳບັກນາວແລ້ວທຸກຄົນເອີຍເນາະ ດັບຂອກດັບຄາວແລ້ວ ເອົາຜອກເອົາຜັກລົງທຸກຄົນ ແລ້ວກໍຊິເຕີມແຕ່ງດ້ວຍນີ້ ໝາກກອກໝາກເຜັດທຸກຄົນ ແລ້ວກະເກືອລົງຈັກໜ້ອຍໜຶ່ງ ແລ້ວກະແປ້ງນົວທຸກຄົນເອີຍ ຜົງຊູລົດນັ້ນທຸກຄົນ ແລ້ວກະຕາມດ້ວຍນ້ຳປອກນ້ຳປາເນາະ. ເຮັດແບບວ່າໃຫ້ມັນແບບວ່າເຂົ້າທີ່ເຂົ້າທາງ ແບບວ່າໃຫ້ມັນແຊບຫັ້ນນະໃນປາກເຮົາທຸກຄົນເອີຍ. ແລ້ວກະຄືວ່າເປັນການຈົບແຫຼະທຸກຄົນ. ນີ້ ຕົວໃດມັນບໍ່ພໍ ຕົວໃດມັນບໍ່ແຊບ ບໍ່ເຖິງບໍ່ເຕີມ ກໍເຮົາກໍຕ້ອງເຕີມເຂົ້າໄປທຸກຄົນເອີຍ ເຕີມເຂົ້າໄປທີລະນິດທີລະໜ້ອຍເນາະ ໃຫ້ມັນຖືກປາກຖືກແບບວ່າອະລ່ອຍຫັ້ນນະທຸກຄົນ ແບບວ່າໃຫ້ມັນແຊບເນາະ. ນີ້ແຫຼະເມນູກັບເຂົ້າຂອງເຮົາມື້ນີ້ກະນີ້ ກະຊິເປັນນີ້ແຫຼະ ຊອຍສົດ ຫຼືວ່າລາບຊອຍເນາະ. ບອກໄດ້ເລີຍວ່າແຊບໆເລີຍມື້ນີ້ທຸກຄົນເອີຍ. ມາໆ ແຊບໆນຳກັນເດີພີ່ນ້ອງ. ກ່ອນອື່ນໝົດກໍຂໍກ່າວຄຳວ່າ ກາບທັກທາຍສະບາຍດີ ແລະກະສະຫວັດດີພີ່ນ້ອງປ້ອງປາຍເນາະ ໝົດສູ່ຜູ້ສູ່ຄົນເນາະ. ນີ້ແຫຼະວິທີການເຮັດຢູ່ເຮັດກິນຂອງບ້ານນອກຄອກນາເຮົາເນາະ ບ້ານປ່າຄາດອນ ເຮົາກໍຊິເຮັດຢູ່ເຮັດກິນແບບງ່າຍໆ ສະບາຍໆ ທຸກຄົນເອີຍ. ຢູ່ເຮືອນຄົວ ຢູ່ຄົວໄຟເຮົານີ້ແຫຼະທຸກຄົນເອີຍ. ກະຊິຮ້ອນແດ່ບັນຍາກາດກະທຸກຄົນເອີຍ. ນີ້ແຫຼະເນາະ ກະຊິມືດມົວມອງມົນແດ່ເດີທຸກຄົນເອີຍ ເພາະວ່າບໍ່ມີໄຟເນາະ. ໄຟກະຊິໃສ່ໝໍ້ແວັດໝໍ້ໄຟເຮົາເນາະ ແບບວ່າເຮົາເຍືອງເອົາໂຄມໃສ່ໂຄມຫັ້ນນະທຸກຄົນເອີຍ. ການເຮັດຢູ່ເຮັດກິນກະຊິລຳບາກແດ່ຈັກໜ້ອຍໜຶ່ງທຸກຄົນ. ນີ້ ຕົວໃດມັນບໍ່ພໍ ຕົວໃດມັນບໍ່ຄັກ ກະນີ້ເຮົາກະເຕີມລົງໄປທຸກຄົນເນາະ. ເຮັດໄປທີລະຂັ້ນທີລະຕອນແຫຼະທຸກຄົນນີ້. ຫຼັງຈາກນັ້ນກໍເອົານ້ຳຕົ້ມນ້ຳຊຸບທີ່ວ່າເຮົາຕົ້ມໄວ້ເນາະ ເອົາລົງມາເທໃສ່ທຸກຄົນ. ການເຮັດຊອຍສົດນີ້ເນາະ ມັກແບບໃດເນາະ ມັກແບບຂົມໆ ກະນີ້ ເອົາດີມັນມາໃສ່ທຸກຄົນນີ້. ນີ້ກໍຊິເປັນດີປານິນທຸກຄົນ ເຮັດໃຫ້ມັນຂົມອຳລຳພໍດີພໍດີກັນນະທຸກຄົນ. ຂົມແຮງກໍບໍ່ຄັກເດ້ທຸກຄົນເອີຍ. ມັນບໍ່ຄືອັນນັ້ນ ດີງົວດີຄວາຍເນາະ. ດີປານິນມັນຂົມຈັດເລີຍເດ້ທຸກຄົນເອີຍ. ນີ້ແຫຼະທຸກຄົນນີ້ ໂອ້ຍ ບອກໄດ້ເລີຍເນາະ ນ້ຳລາຍແຕກຈວກໆເລີຍທຸກຄົນຕອນນີ້ເນາະ. ໂອ້ຍ ຄັກສຸດຍອດທຸກຄົນເອີຍ. ນີ້ ເສັດເປັນທີ່ຮຽບຮ້ອຍທຸກຄົນນີ້.